ສະບາຍດີ, ຕອນນີ້ຈະມາແນະນຳວິທີການໃນການຫຍໍ້ພາບລົງເຟສບຸກ ເພື່ອໃຫ້ເກີດຄວາມຄົມຊັດ. ນອກຈາກຫຍໍ້ແລ້ວ ເຮົາກໍຈະເຮັດຊາບເພັນໃຫ້ກັບພາບ ເພື່ອໃຫ້ເກີດຄວາມຄົມຊັດໃນພາບ. ແຕ່ກ່ອນເຟສບຸກນີ້ ກ່ອນ 2-3 ປີຫຼັງນີ້ ກ່ອນເຮົາຊິເອົາລົງນີ້ ແມ່ນຍາກຫຼາຍ ເພາະວ່າເວລາເຮົາເອົາພາບໃຫຍ່ລົງ ເຟສບຸກຈະບີບອັດພາບຂອງເຮົາ ແລະ ເຮັດໃຫ້ພາບຂອງເຮົາມັນແຕກ. ແຕ່ວ່າດຽວນີ້ນີ້ ລະບົບຂອງເຟສບຸກດີຂຶ້ນກວ່າເກົ່າ, ມີ AI ມີລະບົບທີ່ອັບໂຫຼດພາບລົງແລ້ວ ມີການຫຍໍ້ຂະໜາດໃຫ້ມັນໂອເຄກວ່າເກົ່າ. ແຕ່ວ່າກະຕາມມັນ, ເຊິ່ງເຮົາກະຈະມີວິທີຫຍໍ້ຂອງເຮົາເອງ, ເຊິ່ງມັນກໍຈະໄດ້ພາບທີ່ຄົມຊັດ ຊັດກວ່າອີກໃນລະດັບໜຶ່ງອີກເນາະ. ຫຼັງຈາກທີ່ເຮົາໄດ້ຮູບມາແບບນີ້ແລ້ວ, ວິທີກໍຄືເຂົ້າໄປທີ່ຄຳສັ່ງຄຳວ່າ Image ແລ້ວເຂົ້າໄປທີ່ຄຳສັ່ງຂອງ Image Size ຫຼືວ່າ Alternate Control I ກະໄດ້ເປັນຄີລັດ. ຄລິກເຂົ້າໄປ, ຄລິກເຂົ້າມາແລ້ວ ພາບຂອງເຮົາຈະມີຂະໜາດ 9000 ກວ່າ ຫຼືວ່າ 141 ລ້ານພິກເຊວ ເພາະວ່າເຮົາມີການມາຕໍ່ກັນ, ພາບມັນກະຄິດໄລ່ມາປະມານນີ້. ສິ່ງທີ່ຄວນສັງເກດທຳອິດກໍຄື ໜຶ່ງ ຄວນປັບໂຕຫົວໜ່ວຍຂອງມັນເປັນພິກເຊວ, ບາງຄົນຈະເປັນເຊັນຕີແມັດ ເປັນມິນລີແມັດ ອີ່ຫຍັງກໍແລ້ວແຕ່, ແຕ່ໃນທີ່ນີ້ຕ້ອງປັບເປັນຫົວໜ່ວຍເປັນພິກເຊວ ເພາະວ່າເຮົາຊິລົງເຟສບຸກ ມັນນັບເປັນພິກເຊວ. ແລະ ທີສອງມາ ສິ່ງທີ່ຄວນສັງເກດກໍຄື ຄວນກົດໂຕລູກໂສ້ນີ້ ຫຼືວ່າໂຕເຄື່ອງມືລິງນີ້ໃຫ້ມັນລິງກັນ, ເພາະວ່າເມື່ອເຮົາປັບຄ່າຢູ່ເທິງ ໂຕລຸ່ມກະຊິລິງໄປຕາມກັນ, ມັນຈະບໍ່ມີການຍືດຂອງພາບ. ໂອເຄເນາະ, ຄ່າທີ່ເຮົາຈະໃສ່ເພື່ອເອົາລົງເຟສບຸກໃຫ້ມັນເໝາະໆ ໃຫ້ມັນພໍເບິ່ງເລີຍ 2500, ຄ່າທີ່ມັນບໍ່ເໝາະກໍຄື 2500 ພິກເຊວ. ສ່ວນຢູ່ລຸ່ມໂຕໄຮນີ້ ເຮົາບໍ່ຕ້ອງປັບຫຍັງ ເພາະວ່າມັນມີການລິງກັນຢູ່ແລ້ວ. ໂອເຄ, ສັງເກດວ່າ ສົມມຸດວ່າເຮົາໃສ່ 3000 ເຫັນບໍ່? ໂຕໄຮຢູ່ລຸ່ມນີ້ ຄວາມສູງຢູ່ລຸ່ມ ມັນກໍຈະມີການປັບປ່ຽນນຳ. ໂອເຄ, ຕອນນີ້ເຮົາຊິເອົາພຽງ 2500 ແລ້ວ ແລ້ວກະໂອເຄ. ເມື່ອເຮົາໄດ້ພາບມາ ພາບກໍຈະຖືກບີບອັດ. ໂດຍປົກກະຕິເບິ່ງໜຶ່ງນີ້ ມັນບີບລົງແຮງຫຼາຍເຕີບ ຫຼາຍເທົ່າເລີຍ. ວິທີຕໍ່ໄປກໍຄືເຮັດໃຫ້ພາບເກີດມີຄວາມຄົມຊັດຂຶ້ນ. ເຮົາຈະເຂົ້າໄປທີ່ສ່ວນຂອງ Camera Raw ແລ້ວເຂົ້າມາທີ່ສ່ວນຂອງ Detail ເລືອກທີ່ Amount ດຶງຄວາມລະອຽດຂຶ້ນ. ບໍ່ໃຫ້ສູງຫຼາຍ ເພາະວ່າສູງຫຼາຍມັນຊິແຕກ. ສັງເກດເບິ່ງ ຖ້າວ່າເຮົາໃສ່ສູງຫຼາຍ ພາບມັນຈະແຕກ. ເອົາໃສ່ພໍປະມານ ໂອເຄ ປະມານນີ້ ແລ້ວກະໂອເຄ. ຫຼືວ່າຖ້າບໍ່ຢາກເຂົ້າ Camera Raw ກໍເຂົ້າໄປທີ່ Filter ແລ້ວເຂົ້າມາທີ່ Sharpen ແລ້ວກະ Unsharpen Mask ຕົວນີ້. ເລືອກສ່ວນຂອງຄ່າຂອງ Amount ຕົວນີ້ເປັນ 50 ເປີເຊັນ ຄື 50 ເທົ່າທີ່ມັນມີຢູ່ນີ້ ເພີ່ມຂຶ້ນ 50 ກໍໄດ້ຄືກັນ. ມັນກໍມີຫຼາຍວິທີເນາະ. ໂອເຄ, ຫຼັງຈາກທີ່ເຮົາໄດ້ປະມານນີ້ແລ້ວປຶບ ເຮົາກໍອັບໂຫຼດລົງເຟສບຸກໄດ້ຕາມສະບາຍ ກໍຄືເຊບປົກກະຕິ ເຊບ JPEG ເຊບ ເລືອກເປັນໄຟລ໌ JPEG ແລ້ວກະຕັ້ງຊື່ຫຍັງມັນ ແລ້ວກະເອົາລົງໄປເຟສບຸກ. ງ່າຍໆ ວິທີກະມີຕັ້ງແຕ່ເທົ່ານີ້ ແລະ ເຮົາກໍຈະໄດ້ພາບທີ່ຄົມຊັດຂຶ້ນໃນການເອົາລົງເຟສບຸກຂອງເຮົາເນາະ. ໂອເຄ ກະວິທີກະມີແຕ່ເທົ່ານີ້. ຂອບໃຈທຸກຄົນທີ່ຕິດຕາມ. ຢ່າລືມກົດ Subscribe ກົດກະດິ່ງ ແລະ ກົດຕິດຕາມເພຈ ສີສຸກ Picture ຂອງພວກເຮົາ ໃຫ້ກຳລັງໃຈກັນເນາະ ເພື່ອເປັນການແລກປ່ຽນ. ຂອບໃຈທຸກຄົນທີ່ຕິດຕາມ.